ກິດຈະກຳດັ່ງກ່າວໄດ້ຈັດຂຶ້ນທີ່ສູນວັດທະນະທຳແຂວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ແສງແກ້ວ ສູນທະວົງສາ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງວຽງຈັນ ເປັນປະທານໃນການກ່າວເປີດງານ, ພ້ອມດ້ວຍທ່ານນາງ ຫຼີ ຮຸນຊິນ ຜູ້ຈັດການໂຄງການອາສາສະໝັກໄວໜຸ່ມໄລຍະກາງຂອງອົງການຄອຍກາປະຈຳລາວ, ບັນດາອາສາສະໝັກ, ພະນັກງານພາກສ່ວນກ່ຽວຂ້ອງ, ຜູ້ປົກຄອງ ແລະ ນ້ອງນ້ອຍນັກຮຽນເຂົ້າຮ່ວມຢ່າງອົບອຸ່ນ. ທ່ານ ແສງແກ້ວ ສູນທະວົງສາ ໄດ້ເນັ້ນໜັກວ່າ ລັດຖະບານລາວມີນະໂຍບາຍເປີດກວ້າງການຮ່ວມມືກັບນານາປະເທດໃນຫຼາຍຂົງເຂດ, ໂດຍສະເພາະການຮັບເອົາການຊ່ວຍເຫຼືອ ແລະ ການແລກປ່ຽນປະສົບການ ເພື່ອພັດທະນາປະເທດໃຫ້ເຕີບໂຕແບບຍືນຍົງ. ທ່ານກ່າວວ່າ ການຈັດກິດຈະກຳໃນຄັ້ງນີ້ ບໍ່ແມ່ນພຽງແຕ່ການສະແດງສິລະປະວັດທະນະທຳ, ແຕ່ຍັງເປັນເວທີສຳຄັນໃນການຮັດແໜ້ນສາຍສຳພັນມິດຕະພາບລະຫວ່າງປະຊາຊົນລາວ ແລະ ເກົາຫຼີໃຫ້ເຂັ້ມແຂງຍິ່ງຂຶ້ນ. ພາຍໃນງານມີກິດຈະກຳຫຼາກຫຼາຍເຊັ່ນ ການຫຼິ້ນເກມພື້ນເມືອງ, ການແຕ້ມຮູບລະບາຍສີ, ການຊົມຊີມອາຫານພື້ນເມືອງຂອງສອງຊາດ, ການຟ້ອນລຳວົງ, ການເຕັ້ນເຄປັອບ ແລະ ການສະແດງສິລະປະຮ່ວມສະໄໝ. ກິດຈະກຳເຫຼົ່ານີ້ບໍ່ພຽງສ້າງບັນຍາກາດຄວາມມ່ວນຊື່ນ, ແຕ່ຍັງເປັນການເປີດໂອກາດໃຫ້ເຍົາວະຊົນລາວໄດ້ຮຽນຮູ້ວັດທະນະທຳສາກົນ, ພ້ອມກັບສືບສານເອກະລັກຂອງຕົນໄປພ້ອມກັນ. ນອກຈາກນັ້ນ, ຕົວແທນຈາກອາສາສະໝັກກອຍກາ ຍັງໄດ້ນຳສະເໜີແນວທາງການຮ່ວມມືຫຼາຍດ້ານ, ໂດຍສະເພາະການນຳໃຊ້ສື່ດິຈິຕອນເພື່ອໂປຣໂມດການທ່ອງທ່ຽວ, ການອອກແບບສື່ປະຊາສຳພັນ, ການອົບຮົມທັກສະດ້ານເຕັກໂນໂລຊີ ແລະ ການສຳຫຼວດແຫຼ່ງທ່ອງທ່ຽວໃນແຂວງວຽງຈັນ ເພື່ອພັດທະນາຂໍ້ມູນໃຫ້ເຂົ້າເຖິງໄດ້ງ່າຍຂຶ້ນ ສຳລັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ງານແລກປ່ຽນວັດທະນະທຳລາວ-ເກົາຫຼີຄັ້ງນີ້ ຈຶ່ງຖືເປັນກ້າວສຳຄັນໃນການສ້າງສາຍພົວພັນອັນແໜ້ນແຟ້ນລະຫວ່າງສອງປະເທດ, ພ້ອມທັງເປັນແຮງຂັບເຄື່ອນໃໝ່ໃນການພັດທະນາວຽກງານດ້ານວັດທະນະທຳ ແລະ ການທ່ອງທ່ຽວຂອງແຂວງວຽງຈັນໃຫ້ເຕີບໂຕຢ່າງຍືນຍົງໃນອະນາຄົດ. ທ່ານ ສີລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ລົງຢ້ຽມຢາມຊຸກຍູ້ໂຄງການກໍ່ສ້າງຂະຫຍາຍໂຮງງານຜະລິດນ້ຳປະປາຈີໄນໂມ ແລະ ລະບົບສາຍທໍ່ຂອງນະຄອນຫຼວງວຽງຈັນ ໃນວັນທີ 29 ເມສາ 2026 ຢູ່ໂຮງງານນ້ຳປະປາຈີໄນໂມ ບ້ານໄຊສະຫວ່າງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ແລະ ໄດ້ຮັບຟັງການລາຍງານຄວາມຄືບໜ້າຈາກເຈົ້າຂອງໂຄງການ ແລະ ຜູ້ຮັບເໝົາກໍ່ສ້າງ. ໂຄງການກໍ່ສ້າງຂະຫຍາຍໂຮງງານຜະລິດນ້ຳປະປາຈີໄນໂມ ແລະ ລະບົບສາຍທໍ່ຂອງນະຄອນຫຼວງວຽງຈັນ ໄດ້ເລີ່ມສຶກສາຄວາມເປັນໄປໄດ້ໃນປີ 2013 ເຊັນບົດບັນທຶກຄວາມເຂົ້າໃຈປີ 2015 ເຊິ່ງເປັນໂຄງການທີ່ໄດ້ຮັບທຶນສະໜັບສະໜູນເງິນກູ້ຢືມດອກເບ້ຍຕ່ຳຈາກລັດຖະບານຍີ່ປຸ່ນ ໂດຍຜ່ານອົງການໄຈກາປະຈຳລາວ ມູນຄ່າ 68.2 ລ້ານໂດລາສະຫະລັດ, ອັດຕາດອກເບ້ຍ 0.01 ສ່ວນຮ້ອຍຕໍ່ປີ. ວຽກກໍ່ສ້າງປອດໜີ້ 10 ປີ, ໄລຍະໃຊ້ແທນຄືນ 20 ປີ, ເພື່ອນຳໃຊ້ເຂົ້າໃນໂຄງການກໍ່ສ້າງຂະຫຍາຍໂຮງງານຜະລິດນ້ຳປະປາຈີໄນໂມ ແລະ ລະບົບສາຍທໍ່ຂອງນະຄອນຫຼວງວຽງຈັນ ດ້ວຍກຳລັງການຜະລິດ 40,000 ແມັດກ້ອນຕໍ່ວັນ, ເພີ່ມກຳລັງການຜະລິດຈາກ 80,000 ແມັດກ້ອນຕໍ່ວັນ ມາເປັນ 120,000 ແມັດກ້ອນຕໍ່ວັນ. ພາຍຫຼັງໂຄງການນີ້ສຳເລັດ, ຈະສາມາດຕອບສະໜອງນ້ຳໃຫ້ແກ່ຄົວເຮືອນໄດ້ຫຼາຍຂຶ້ນ. ສຳລັບເຈົ້າຂອງໂຄງການແມ່ນພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ແລະ ບໍລິສັດຄູໂບຕະ Construction Company Co Ltd ເປັນຜູ້ຮັບເໝົາກໍ່ສ້າງ, ເຊິ່ງໜ້າວຽກຂອງໂຄງການມີຄື ກໍ່ສ້າງໂຮງງານຜະລິດນ້ຳປະປາດ້ວຍກຳລັງການຜະລິດ 40,000 ແມັດກ້ອນຕໍ່ວັນ ແລະ ສິ່ງອຳນວຍຄວາມສະດວກຕ່າງໆ, ລວມທັງລະບົບຄວບຄຸມ SCADA, ກໍ່ສ້າງອ່າງເກັບນ້ຳໃຕ້ດິນສອງອ່າງ, ອ່າງລະ 5,000 ແມັດກ້ອນ, ເຮືອນປ້ຳສົ່ງນ້ຳ, ປ້ຳແຈກຂະໜາດ 24 ແມັດກ້ອນຕໍ່ນາທີສາມໜ່ວຍ, ປ້ຳສົ່ງຂະໜາດ 11.7 ແມັດກ້ອນຕໍ່ນາທີສາມໜ່ວຍ, ປ້ຳສົ່ງຂະໜາດ 5.7 ແມັດກ້ອນຕໍ່ນາທີສາມໜ່ວຍ, ອາຄານເກັບສານເຄມີ, ອາຄານບໍລິຫານ, ອາຄານສ້ອມແປງຕາຂ່າຍໄຟຟ້າ 22 ກິໂລໂວນ, ດຶງຈາກສະຖານີໄຟຟ້ານາໄຮ ແລະ ໂຮງງານນ້ຳປະປາຈີໄນໂມ, ປ້ອມຍາມ ແລະ ສະຖານີໄຟຟ້າຍ່ອຍ, ສູນແຈກຢາຍນ້ຳສາລະຄຳ, ກໍ່ສ້າງອ່າງເກັບນ້ຳໃຕ້ດິນ 7,100 ແມັດກ້ອນ, ເຮືອນສົ່ງນ້ຳປ້ຳແຈກຂະໜາດ 12.6 ແມັດກ້ອນຕໍ່ນາທີສາມໜ່ວຍ, ສະຖານີດູດນ້ຳດິບ, ກໍ່ສ້າງສະຖານີສູບນ້ຳດິບ ພ້ອມສິ່ງອຳນວຍຄວາມສະດວກຕ່າງໆ ດ້ວຍກຳລັງການຜະລິດ 160,000 ແມັດກ້ອນຕໍ່ວັນ, ປ້ຳສູບນ້ຳດິບຂະໜາດ 30.6 ແມັດກ້ອນຕໍ່ນາທີສີ່ໜ່ວຍ, ໄລຍະເວລາຂອງການຈັດຕັ້ງປະຕິບັດໂຄງການ 30 ເດືອນ, ໂຄງການຈະສຳເລັດພາຍໃນປີ 2028 ຈະໄດ້ນຳໃຊ້ນ້ຳປະປາຕື່ມອີກໃນນະຄອນຫຼວງວຽງຈັນ. ການກໍ່ສ້າງໂຄງການມາຮອດປັດຈຸບັນມີຄວາມຄືບໜ້າ 4.19 ສ່ວນຮ້ອຍ, ເຊິ່ງປະກອບມີໜ້າວຽກທີ່ຈັດຕັ້ງປະຕິບັດວຽກກໍ່ສ້າງໂຮງງານ, ວຽກກໍ່ສ້າງອາຄານບໍລິຫານ ແລະ ວຽກກໍ່ສ້າງອ່າງເກັບນ້ຳໃຕ້ດິນຢູ່ສູນສາລະຄຳ. ໂດຍລວມແລ້ວໜ້າວຽກໄປຕາມແຜນການທີ່ວາງໄວ້ ແລະ ຈະໃຫ້ສຳເລັດຕາມແຜນການໃນເດືອນກໍລະກົດ 2028. ໂອກາດນີ້, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ຊີ້ນຳໃຫ້ປັບປຸງຄະນະຊີ້ນຳໂຄງການນ້ຳປະປາ, ເນື່ອງຈາກບຸກຄະລາກອນມີການສັບຊ້ອນປ່ຽນແທນ. ໃນນີ້, ປະທານປົກຄອງນະຄອນຫຼວງວຽງຈັນ ຈະສືບຕໍ່ເປັນຜູ້ຊີ້ນຳເພື່ອໃຫ້ວຽກງານມີຄວາມຕໍ່ເນື່ອງ, ໂດຍການປັບປຸງຄະນະຮັບຜິດຊອບໂຄງການສຳລັບການຍ້າຍອ່າງເກັບນ້ຳໃຕ້ດິນນັ້ນ, ໃຫ້ບໍລິສັດສົ່ງແຜນດັດແກ້ລະອຽດໃຫ້ໂຄງການ ແລະ ບັນຫາອື່ນໆຈຳນວນໜຶ່ງຕື່ມອີກ. ຕາມການລາຍງານຂອງທ່ານນາງ ສີຄຳ ຫຼານລະເດດ ຮອງຫົວໜ້າໜ່ວຍງານປູກຝັງ ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຜາອຸດົມ ແຂວງບໍ່ແກ້ວ ໃຫ້ຮູ້ກ່ຽວກັບຄວາມຄືບໜ້າໃນການຈັດຕັ້ງປະຕິບັດການເກັບກ່ຽວເຂົ້ານາແຊງ ແລະ ຜົນຜະລິດພືດລະດູແລ້ງປະຈຳປີ 2026 ຂອງເມືອງໃຫ້ຮູ້ວ່າ ພາຍໃນເມືອງຜາອຸດົມມີເນື້ອທີ່ນາແຊງທັງໝົດ 296 ເຮັກຕາ, ມີ 13 ບ້ານ, 550 ຄອບຄົວ, ຄາດຄະເນສະມັດຕະພາບ 4 ໂຕນຕໍ່ເຮັກຕາ. ປັດຈຸບັນເຂົ້າສຸກເຫຼືອງແລ້ວ 60 ສ່ວນຮ້ອຍ ແລະ ເກັບກ່ຽວເຂົ້ານາແຊງສຳເລັດແລ້ວ 20 ສ່ວນຮ້ອຍ ເທົ່າກັບ 59.2 ເຮັກຕາ, ຜົນຜະລິດໄດ້ 237 ໂຕນ. ນອກຈາກການຜະລິດເຂົ້ານາແຊງແລ້ວ, ຊາວກະສິກອນເມືອງຜາອຸດົມຍັງໄດ້ປູກພືດຜັກເປັນສິນຄ້າຕື່ມອີກ, ປູກໃນເນື້ອທີ່ 30 ເຮັກຕາ, ມີ 20 ບ້ານ, 150 ຄອບຄົວ, ຄາດຄະເນສະມັດຕະພາບໄດ້ 2.5 ໂຕນ. ການປູກສາລີຫວານ ປູກໃນເນື້ອທີ່ 15 ເຮັກຕາ, ມີ 15 ບ້ານ, 140 ຄອບຄົວ, ຄາດຄະເນສະມັດຕະພາບໄດ້ 3 ໂຕນຕໍ່ເຮັກຕາ. ການປູກໄມ້ໃຫ້ໝາກມີເນື້ອທີ່ທັງໝົດ 62 ເຮັກຕາ, ໃນນີ້ ຈຸດປາກຫາດ 8 ເຮັກຕາ, ຈຸດປາກຊານ 13 ເຮັກຕາ ເປັນຂອງນັກລົງທຶນຊາວຈີນ. ປະຊາຊົນປູກເອງມີ 41 ເຮັກຕາ, ມີ 38 ບ້ານ, 290 ຄອບຄົວ, ຄາດຄະເນສະມັດຕະພາບໄດ້ 25 ໂຕນຕໍ່ເຮັກຕາ. ນອກນີ້ຍັງມີນັກລົງທຶນຊາວຈີນ ໄດ້ມາລົງທຶນປູກໝາກຖົ່ວເຫຼືອງ ປູກໃນເນື້ອທີ່ 450 ເຮັກຕາ. ປັດຈຸບັນແມ່ນໄດ້ເກັບກ່ຽວສຳເລັດແລ້ວ 80 ສ່ວນຮ້ອຍ ເທົ່າກັບ 440 ເຮັກຕາ, ສະມັດຕະພາບຜົນຜະລິດໄດ້ 11 ໂຕນຕໍ່ເຮັກຕາ. ບັນຍາກາດພ້ອມກັນ. ຄົນທຳອິດແມ່ນວິຊານ ມາສາລາ ວັນນະຄັນດີ ໄດ້ແກ່ ນາງອິນທະດາ ນິດສະຫວັດວົງສາ ຈາກ ມສ ການສອບເສັງນັກຮຽນເກັ່ງຊັ້ນມັດທະຍົມສຶກສາລະດັບຊາດ ມ.4 ແລະ ມ.7 ໃນປີນີ້ ນະຄອນຫຼວງວຽງຈັນສາມາດຍັດໄດ້ອັນດັບທີ 1 ຫຼາຍວິຊາ. ໃນນີ້ ຊັ້ນ ມ.7 ວິຊາພາສາລາວວັນນະຄະດີ ອັນດັບທີ 1 ແມ່ນນາງອິນທະລາ ນິດສະຫວາດວົງ ຈາກໂຮງຮຽນ ມສ ຫອມສະຫວັນ ນະຄອນຫຼວງວຽງຈັນ, ເຊິ່ງນ້ອງໄດ້ສະແດງຄວາມຮູ້ສຶກພາກພູມໃຈທີ່ສຸດ ທີ່ສາມາດຄວ້າອັນດັບທີ 1 ມາຄອງໄດ້ສຳເລັດຕາມຄວາມຫວັງຕັ້ງໃຈເອົາໄວ້ ທີ່ຢາກຈະເປັນນັກຮຽນເກັ່ງລະດັບຊາດໃນຊັ້ນ ມ.7. ໂດຍ ສະບາຍດີ, ນ້ອງຊື່ນາງອິນທະລາ ນິດສະຫວາດວົງສາ, ເປັນຕົວແທນນັກຮຽນເກັ່ງວິຊາພາສາລາວວັນນະຄະດີຊັ້ນ ມ.7 ມາຈາກໂຮງຮຽນ ມສ ຫອມສະຫວັນ ເມືອງຫາດຊາຍຟອງ ແຂວງນະຄອນຫຼວງວຽງຈັນ. ນ້ອງມີຄວາມຮູ້ສຶກຕື່ນເຕັ້ນເນາະ ຄືຄວາມຝັນເລີຍ, ຄືຮູ້ສຶກເປັນກຽດ ແລະກະພູມໃຈທີ່ສຸດ ເພາະວ່າໄຊຊະນະຄັ້ງນີ້ມັນໄດ້ມາຈາກໝາກຜົນຂອງການດຸໝັ່ນຂະຫຍັນພຽນ, ອົດທົນດຸໝັ່ນ, ຄວາມພາກພຽນພະຍາຍາມ ຈົນໄດ້ກາຍມາເປັນທີໜຶ່ງລະດັບຊາດໄດ້. ເຮົາຈະບໍ່ສາມາດປະສົບຜົນສຳເລັດໃນມື້ນີ້ໄດ້ ຖ້າບໍ່ມີຄວາມສະໜັບສະໜູນມາຈາກຫຼາຍໆຝ່າຍ, ບໍ່ວ່າຈະເປັນທາງກະຊວງສຶກສາ, ທາງຜູ້ອຳນວຍການໂຮງຮຽນ ມສ ຫອມສະຫວັນ, ທາງຄອບຄົວ, ທາງໝູ່ເພື່ອນ. ຂໍຂອບໃຈທຸກໆຄົນ, ທຸກໆຝ່າຍທີ່ຄອຍຊັບພອດ, ໃຫ້ໂອກາດ ແລະ ໃຫ້ໂອກາດດີໆ ທີ່ໄດ້ສະແດງໃຫ້ເຫັນເຖິງຄວາມສາມາດ ແລະ ສັກກະຍະພາບຂອງເດັກນ້ອຍຄົນນີ້. ມີຄວາມໃຝ່ຝັນເນາະ ຢາກເປັນນັກຮຽນເກັ່ງລະດັບຊາດ. ຂໍໃຫ້ທຸກຄົນຈົ່ງຕັ້ງໃຈໃນການສະແຫວງຫາສຶກສາຮ່ຳຮຽນຄວາມຮູ້, ຕັ້ງໃຈໃນການຝຶກຝົນໝັ່ນພຽນຫຼໍ່ຫຼອມຕົນເອງໃຫ້ເປັນຄົນດີຂອງຊາດ ແລະກະພ້ອມໄປດ້ວຍກັບການມີຄວາມດຸໝັ່ນຂະຫຍັນພຽນ, ຄວາມອົດທົນດຸໝັ່ນ ເປັນສິ່ງສຳຄັນຢ່າງໜັກແໜ້ນ ຈຶ່ງຈະສາມາດປະສົບຜົນສຳເລັດໄດ້. ສ່ວນວິຊາຄະນິດສາດ ຊັ້ນ ມ.7 ອັນດັບທີ 1 ທ້າວ ຫວັງ ລີເຮີ ມສ ພອນສະຫວັນແຫ່ງຊາດ ນະຄອນຫຼວງວຽງຈັນ, ວິຊາເຄມີສາດ ທ້າວ ເພັດນຳໂຊກ ສຸວັນມະນີ ຈາກໂຮງຮຽນສາມັນມິດຕະພາບຄຳມ່ວນ ກວາງບິງ ແຂວງຄຳມ່ວນ, ວິຊາຟີຊິກສາດ ນາງ ມະນີສິນ ໄຊທອງປານ ມສ ພອນສະຫວັນແຫ່ງຊາດ ນະຄອນຫຼວງວຽງຈັນ. ສ່ວນອັນດັບທີ 1 ໃນຊັ້ນ ມ.4 ວິຊາພາສາລາວວັນນະຄະດີ ແມ່ນທ້າວ ທິດຕາວັນ ແກ້ວມະຫາວົງ ໂຮງຮຽນສາມັນມິດຕະພາບຄຳມ່ວນ ກວາງບິງ ແຂວງຄຳມ່ວນ, ວິຊາຄະນິດສາດ ນາງ ຟ້າໃສ ທຳມະໂກດ ມສ ທ່າໂທມ ແຂວງໄຊສົມບູນ ວິຊາເຄມີສາດ ນາງ ທິບພະວັນ ຍ້ອຍສາຍຄຳ ມສ ສາມັນພອນສະຫວັນແຫ່ງຊາດ ນະຄອນຫຼວງວຽງຈັນ, ວິຊາຟີຊິກສາດ ທ້າວ ວຽງທອງ ວໍລະຈິດ ມສ ວິລະຖາວອນ ນະຄອນຫຼວງວຽງຈັນ. ພິທີໄດ້ຈັດຂຶ້ນໃນວັນທີ 29 ເມສາ 2026 ໂດຍການເຂົ້າຮ່ວມເປັນປະທານ ແລະ ເຜີຍແຜ່ຂອງທ່ານ ໄພວີ ສີບົວລິພາ ປະທານສານປະຊາຊົນສູງສຸດ, ມີຮອງປະທານສານ, ຫົວໜ້າກົມ, ຫົວໜ້າພະແນກ, ຫົວໜ້າຄະນະສານ ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມ. ທ່ານ ໄພວີ ສີບົວລິພາ ໄດ້ເຜີຍແຜ່ເອກະສານໂຄງການການເມືອງ ແລະ ເອກະສານລາຍງານການເມືອງ, ເຊິ່ງໂຄງການການເມືອງແມ່ນຖະແຫຼງການສັງລວມຫຍໍ້, ມີຄວາມຈະແຈ້ງ ແລະ ມີຄວາມຊັດເຈນ, ຊີ້ໃຫ້ເຫັນທຸກໆບັນຫາທີ່ພັກຢາກບັນລຸໄດ້ ແລະ ເພື່ອຈຸດປະສົງທີ່ຕັ້ງໄວ້. ໂຄງການການເມືອງແມ່ນທິດສະດີປະຕິວັດຂອງພັກ, ມັນປຽບເໝືອນຖ້ວນໄຟເຍືອງທາງໃຫ້ປະຊາຊົນເຮົາເຮັດການປະຕິວັດຢ່າງມີໄຊ, ເພື່ອເຮັດໃຫ້ໂຄງການການເມືອງຂອງພັກໄດ້ຮັບການຈັດຕັ້ງຜັນຂະຫຍາຍສູ່ລວງເລິກ. ພັກເຮົາສືບຕໍ່ຍຶດໝັ້ນຢ່າງສະເໝີຕົ້ນສະເໝີປາຍ ບັນດາຫຼັກການ ແລະ ທັດສະນະພື້ນຖານໃນການຍູ້ແຮງການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຂອງພັກເຮົາ ເປັນຕົ້ນແມ່ນ ການປ່ຽນແປງໃໝ່, ການສະແຫວງຫາສັດຈະທຳໃນການນຳພາຂອງພັກ ແມ່ນພາລະກິດປະຕິວັດອັນເລິກເຊິ່ງເຖິງຖອງ ທີ່ຕ້ອງດຳເນີນການຢ່າງຮອບດ້ານ, ຕໍ່ເນື່ອງ ແລະ ຍາວນານ, ເຊີດຊູນ້ຳໃຈຮັກຊາດອັນດູດດື່ມ, ສະຕິຊາດ, ເອກະພາບອັນສູງສົ່ງ ແລະ ຮັກລະບອບໃໝ່ຢ່າງສຸດເຊິ່ງ, ໄປພ້ອມກັບການເສີມຂະຫຍາຍຈິດໃຈເອກະລາດເປັນເຈົ້າຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງຢ່າງຮອບດ້ານ, ຕິດພັນກັບການຍົກສູງຄວາມເປັນເຈົ້າໃນການເຊື່ອມໂຍງກັບພາກພື້ນ ແລະ ສາກົນ, ທັງເພີ່ມທະວີຄວາມສາມັກຄີພາຍໃນ, ມີຄວາມເປັນເອກະພາບສູງທາງດ້ານການເມືອງ, ແນວຄິດ, ການຈັດຕັ້ງ ແລະ ການເຄື່ອນໄຫວໃນທົ່ວພັກ ແລະ ສັງຄົມ. ຕ້ອງຖືສຳຄັນພັດທະນາຊັບພະຍາກອນມະນຸດ, ພູມປັນຍາຂອງຄົນໃນຊາດ, ຮັບປະກັນຄວາມສົມສ່ວນລະຫວ່າງພັດທະນາເສດຖະກິດກັບການພັດທະນາວັດທະນະທຳສັງຄົມ ແລະ ປົກປັກຮັກສາສິ່ງແວດລ້ອມຕາມທິດສີຂຽວ ແລະ ຍືນຍົງ, ລະຫວ່າງພັດທະນາເສດຖະກິດກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ເນື້ອໃນຈິດໃຈສຳຄັນຂອງບົດລາຍງານການເມືອງປະກອບມີສີ່ເນື້ອໃນຕົ້ນຕໍຄື: ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວສູ່ສັງຄົມນິຍົມ ແລະ ໄດ້ເຜີຍແຜ່ເອກະສານແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ເຊິ່ງເປັນແຜນສືບຕໍ່ພັດທະນາປະເທດໃຫ້ຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາຢ່າງມີຄຸນນະພາບ ແລະ ໂລ່ງລ່ຽນ, ປະຕິບັດເປົ້າໝາຍການພັດທະນາແບບຍືນຍົງ, ມະຕິ 04/ກມສພ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ໂຄງການການເມືອງສະບັບທີ 3, ວິໄສທັດຮອດປີ 2055 ແລະ ຍຸດທະສາດການພັດທະນາເສດຖະກິດສັງຄົມໄລຍະ 10 ປີ 2026 ຫາ 2035. ຄຳຂວັນຂອງແຜນການ 5 ປີ ຄັ້ງທີ 10 ທີ່ທຸກພາກສ່ວນຕ້ອງພ້ອມກັນຈັດຕັ້ງປະຕິບັດຢ່າງເປັນເອກະພາບ, ໃນນີ້ຍົກສູງຈິດໃຈ, ມຸ່ງໝັ້ນພັດທະນາຢ່າງແຮງກ້າ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ນຳໃຊ້ທຸກທ່າແຮງຢ່າງມີປະສິດທິຜົນ, ພັດທະນາເສດຖະກິດສັງຄົມຕາມທິດວ່ອງໄວສີຂຽວ ແລະ ຍືນຍົງ. ນຳຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ນຳໂດຍທ່ານ ສະເດັດດາ ສີອຳພອນ ຮອງຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ໄດ້ລົງເຮັດວຽກຮ່ວມກັບເມືອງໄຊທານີ ເພື່ອປຶກສາຫາລືກ່ຽວກັບການວາງແຜນໂຄສະນາຮອບດ້ານໃຫ້ຕາແສງຊ້າງມີໄຊ ເມືອງໄຊທານີ ນະຄອນຫຼວງວຽງຈັນ, ເຊິ່ງມີທ່ານນາງ ສີດາ ບຸນມາ ຮອງເລຂາພັກເມືອງ, ປະທານກວດກາພັກລັດເມືອງໄຊທານີ. ກອງປະຊຸມຈັດຂຶ້ນໃນວັນທີ 27 ເມສາ 2026 ຢູ່ທີ່ອົງການປົກຄອງເມືອງໄຊທານີ, ໂດຍມີບັນດາຂະແໜງການ ແລະ ຫ້ອງການກ່ຽວຂ້ອງຂອງສອງຝ່າຍເຂົ້າຮ່ວມ. ກອງປະຊຸມຄັ້ງນີ້ ສອງຝ່າຍໄດ້ປຶກສາຫາລື ແລະ ເປັນເອກະພາບກັນທາງດ້ານທັດສະນະ ແລະ ທິດທາງແຜນການໃນຫົກຂົງເຂດວຽກງານຫຼັກຈຸດສຸມຄື: ໜຶ່ງ, ດ້ານການເມືອງ ເຫັນດີເປັນເອກະພາບໃນການຍົກສູງວຽກງານສຶກສາອົບຮົມແນວຄິດ, ໂດຍສະເພາະການປູກຈິດສຳນຶກຮັກຊາດໃຫ້ແກ່ຊາວໜຸ່ມປະຊາຊົນໃນຈຳນວນ 24 ບ້ານ ທີ່ຂຶ້ນກັບຕາແສງຊ້າງມີໄຊ, ໂດຍຕິດພັນກັບມູນເຊື້ອຂອງຕາແສງ. ສອງ, ດ້ານ ປກສ ປກຊ ເຫັນດີໃຫ້ມີການປຸກລະດົມຂະບວນການທົ່ວປວງຊົນເຂົ້າຮ່ວມວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຢ່າງແຂງແຮງ ເພື່ອແກ້ໄຂບັນຫາປາກົດການຫຍໍ້ທໍ້, ໂດຍສະເພາະບັນຫາຢາເສບຕິດໃຫ້ຫຼຸດໜ້ອຍຖອຍລົງ. ສາມ, ດ້ານນິຕິກຳ ເຫັນດີໃຫ້ເພີ່ມທະວີການໂຄສະນາເຜີຍແຜ່ກົດໝາຍ ແລະ ນິຕິກຳລຸ່ມກົດໝາຍລົງສູ່ຮາກຖານປະຊາຊົນ. ພື່ອສ້າງສະຕິເຄົາລົບກົດໝາຍ ແລະ ຫຼຸດຜ່ອນຂໍ້ຂັດແຍ່ງໃນສັງຄົມ, ພ້ອມທັງເປັນເອກະພາບຮ່ວມກັນຈັດຕັ້ງປະຕິບັດຢ່າງເຂັ້ມງວດ. ສີ່, ດ້ານວຽກພັກພະນັກງານ, ມອບໃຫ້ຄະນະພັກສືບຕໍ່ກໍ່ສ້າງໜ່ວຍພັກໃຫ້ປອດໃສ, ເຂັ້ມແຂງ, ໜັກແໜ້ນ, ພ້ອມທັງເອົາໃຈໃສ່ຂະຫຍາຍສະມາຊິກພັກໃນຖັນແຖວມະຫາຊົນກ້າວໜ້າ ໃຫ້ຮັບປະກັນໄດ້ຄຸນນະພາບ ແລະ ເປັນຕົວແບບ. ຫ້າ, ດ້ານການບໍລິການປະຕູດຽວ ເຫັນດີໃຫ້ມີການໂຄສະນາປະຊາສຳພັນຢ່າງກວ້າງຂວາງ ເພື່ອຊຸກຍູ້ໃຫ້ປະຊາຊົນເຂົ້າເຖິງການບໍລິການຜ່ານກົນໄກປະຕູດຽວ ທີ່ຮັບປະກັນຄວາມໂປ່ງໃສ, ວ່ອງໄວ ແລະ ທັນສະໄໝ. ຫົກ, ດ້ານການເຜີຍແຜ່ຂ່າວສານ ເຫັນດີໃຫ້ປັບປຸງລະບົບໂທລະໂຄ່ງປະຈຳບ້ານ ຄວບຄູ່ໄປກັບການໝູນໃຊ້ສື່ສັງຄົມອອນລາຍ ເຂົ້າໃນການໂຄສະນາວຽກງານການທ່ອງທ່ຽວ ແລະ ການພັດທະນາຂອງຕາແສງ. ກອງປະຊຸມຄັ້ງນີ້ໄດ້ຕົກລົງເປັນເອກະພາບຮ່ວມກັນ ໂດຍຈະພ້ອມກັນນຳເອົາເນື້ອໃນຈິດໃຈຂອງກອງປະຊຸມໄປຜັນຂະຫຍາຍເຂົ້າໃນແຜນວຽກຕົວຈິງຂອງແຕ່ລະພາກສ່ວນດ້ວຍຄວາມຮັບຜິດຊອບສູງ ເພື່ອໃຫ້ວຽກງານບັນລຸຜົນສຳເລັດຕາມແຜນທີ່ວາງໄວ້. ພ້ອມດຽວກັນນັ້ນ, ໃຫ້ຖືເອົາວຽກງານໂຄສະນາເປັນອາວຸດອັນແຫຼມຄົມ ໃນການຊຸກຍູ້ຂະບວນການພັດທະນາຕາແສງຊ້າງມີໄຊ ໃຫ້ກາຍເປັນຕົວເມືອງຊົນນະບົດໃໝ່ ຕາມທິດທາງທີ່ກຳນົດໄວ້ ແລະ ຜັນຂະຫຍາຍໄປສູ່ການປະຕິບັດໃນຕໍ່ໜ້າ ໃຫ້ມີປະສິດທິຜົນ ແລະ ບັນລຸຜົນສຳເລັດຕາມແຜນການ. ໃນວັນທີ 28 ເມສາ 2026 ຢູ່ທີ່ສູນການຮ່ວມມືສາກົນ ແລະ ການຝຶກອົບຮົມ ICTC ໄດ້ຈັດກອງປະຊຸມໃຫຍ່ຜູ້ແທນຄະນະພັກຮາກຖານພະແນກການເງິນນະຄອນຫຼວງວຽງຈັນ ຄັ້ງທີ 8 ຂຶ້ນຢ່າງເປັນທາງການ ໂດຍການໃຫ້ກຽດເຂົ້າຮ່ວມຂອງສະຫາຍ ສິລິລາດ ທົງສິນທອງເພັງ ຮອງເລຂາຄະນະບໍລິຫານງານພັກ, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີສະຫາຍ ວຽງສາລີ ອິນທະພົມ ເລຂາຄະນະພັກຮາກຖານ, ຫົວໜ້າພະແນກການເງິນນະຄອນຫຼວງວຽງຈັນ, ພ້ອມດ້ວຍຄະນະພັກ, ແຂກຖືກເຊີນ ແລະ ຜູ້ແທນສົມບູນເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ສະຫາຍ ວໍລະເດດ ໂຄດສີເມືອງ ປະທານຄະນະກວດກາຄະນະພັກຮາກຖານ, ຮອງຫົວໜ້າພະແນກການເງິນນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານຮ່າງລາຍງານການເມືອງຕໍ່ກອງປະຊຸມໃຫຍ່, ເຊິ່ງໄດ້ຍົກໃຫ້ເຫັນຜົນງານທີ່ພົ້ນເດັ່ນໃນ 5 ປີຜ່ານມາ. ປັດຈຸບັນຄະນະພັກຮາກຖານພະແນກການເງິນມີ 10 ໜ່ວຍພັກຂຶ້ນກັບ ແລະ ມີສະມາຊິກພັກທັງໝົດ 231 ສະຫາຍ. ຜ່ານມາໄດ້ນຳພາວຽກງານວິຊາສະເພາະໃຫ້ຫັນໄປສູ່ຄຸນນະພາບໃໝ່ ແລະ ທັນສະໄໝຕາມທິດນຳຂອງພັກເທື່ອລະກ້າວ, ໄດ້ເປັນເຈົ້າການຈັດຕັ້ງປະຕິບັດວຽກງານງົບປະມານລັດ ໂດຍການເອົາໃຈໃສ່ຄຸ້ມຄອງ, ຕິດຕາມ, ກວດກາ ແລະ ອະນຸມັດກວດຜ່ານ ການປະຕິບັດແຜນລາຍຈ່າຍງົບປະມານ ໃຫ້ບັນດາຫົວໜ່ວຍງົບປະມານ, ພະແນກການ, ອົງການທຽບເທົ່າຂັ້ນພະແນກ, ຂັ້ນເມືອງ ແລະ ອື່ນໆ. ຜ່ານການຈັດຕັ້ງປະຕິບັດ ສາມາດສັງລວມການຈັດຕັ້ງປະຕິບັດລາຍຮັບງົບປະມານເທົ່າກັບ 118.35 ສ່ວນຮ້ອຍຂອງແຜນການປີ, ຄຸ້ມຄອງ ແລະ ຈັດຕັ້ງປະຕິບັດລາຍຈ່າຍງົບປະມານເທົ່າກັບ 98.17 ສ່ວນຮ້ອຍ, ຊຳລະໜີ້ສິນຂອງນະຄອນຫຼວງວຽງຈັນໄດ້ທັງໝົດ 351.32 ຕື້ກີບ, ສາມາດປະຕິບັດລາຍຮັບໄດ້ລື່ນແຜນການ ແລະ ມີຍອດເຫຼືອຄ້າງຈ່າຍຕາມແຜນການເພື່ອສົ່ງຄືນສູນກາງອີກຈຳນວນໜຶ່ງ. ນອກຈາກນີ້ຍັງໄດ້ເອົາໃຈໃສ່ຄົ້ນຄວ້າວິໄຈບັນດາແຫຼ່ງລາຍຮັບເຂົ້າງົບປະມານ, ຕິດຕາມຄຸ້ມຄອງ, ເກັບກຳການເກັບຄ່າທຳນຽມ, ຄ່າບໍລິການ, ວິຊາການຂອງຂະແໜງການລັດ, ລາຍຮັບຈາກພາສີທີ່ດິນ ແລະ ອາກອນລາຍໄດ້ຈາກການໂອນກຳມະສິດທີ່ດິນ, ພາຫະນະນຳໃຊ້ໃນຄົວເຮືອນທົ່ວນະຄອນຫຼວງວຽງຈັນ. ກອງປະຊຸມຄັ້ງນີ້ຍັງໄດ້ດຳເນີນການປ່ອນບັດຄັດເລືອກເອົາຄະນະພັກຮາກຖານຊຸດໃໝ່, ເຊິ່ງມີຜູ້ສະໝັກ 11 ສະຫາຍ, ເລືອກເອົາເກົ້າສະຫາຍ. ປະນາກິດສົບ. ການເຄື່ອນຍ້າຍສະລີລະສັງຂານຂອງຍາທ່ານໃຫຍ່ ມະຫາໜູໄຕ ແກ້ວມະນີໄຊ ຈາກສາລາໂຮງທຳຂຶ້ນສູ່ຫໍພະເມມ ເພື່ອຈັດພິທີຊາປະນະກິດສົບ ໄດ້ຈັດຂຶ້ນໃນວັນທີ 25 ເມສາ 2026 ທີ່ວັດສີວິໄລພັດທະນາລາມ ບ້ານຈອມທອງ ເມືອງທ່າແຂກ ແຂວງຄຳມ່ວນ. ຝ່າຍພະສົງເຂົ້າຮ່ວມມີພະອາຈານໃຫຍ່ ມະຫາເວດ ມະເສໄນ ປະທານອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ພະມະຫາເຖລານຸເຖລະ, ຝ່າຍຄາລະວາດມີທ່ານ ວັນໄຊ ພອງສະຫວັນ ປະທານຄະນະກວດກາສູນກາງພັກ, ມີບັນດາທ່ານການນຳພັກລັດທຸກຂັ້ນ, ພະນັກງານອາວຸໂສບຳນານ, ທຸລະກິດ, ຜູ້ປະກອບການ, ຕະຫຼອດຮອດຊາວພຸດທະສາສະນິກະຊົນທຸກທົ່ວໜ້າເຂົ້າຮ່ວມ. ທ່ານ ເດດສັກດາ ມະນີຄຳ ຮອງປະທານຄະນະກຳມະການປົກຄອງແຂວງຄຳມ່ວນ ໄດ້ກ່າວຄຳໄວ້ອາໄລ ແລະ ອັດຕະຊີວະປະຫວັດຫຍໍ້ຂອງຍາທ່ານໃຫຍ່ ມະຫາໜູໄຕ ແກ້ວມະນີໄຊ ອະດີດປະທານ ອປສ ແຂວງຄຳມ່ວນ, ອະດີດປະທານທີ່ປຶກສາ ອປສ ແຂວງຄຳມ່ວນ, ອະດີດຄະນະທີ່ປຶກສາສູນກາງ ອປສ ສະໄໝທີ 7 ແລະ ອະດີດເຈົ້າອະທິການວັດສີວິໄລພັດທະນາລາມ ບ້ານຈອມທອງ ເມືອງທ່າແຂກ. ໃນພິທີຍັງໄດ້ມີການສູດບຳເພັນກຸສົນ, ຖວາຍຜ້າໄຕ ແລະ ປັດໄຈຕ່າງໆແດ່ພະສົງສາມະເນນ, ຈາກພາກສ່ວນລັດ ແລະ ຜູ້ປະກອບການທຸລະກິດ. ນອກນັ້ນຍັງມີໂຮງທານເພື່ອສະໜອງອາຫານ, ນ້ຳດື່ມ ໃຫ້ແກ່ຜູ້ທີ່ມາເຂົ້າຮ່ວມງານ ໂດຍການເປັນເຈົ້າສັດທາຂອງພຸດທະສາສະນິກະຊົນຈາກພາກສ່ວນຕ່າງໆ. ສຳລັບງານຄັ້ງນີ້ ໃນເວລາ 21:00 ໄດ້ມີພິທີສູດອະພິທຳຮອບສຸດທ້າຍ ແລະ ວາງເຜິ້ງຮ້ອນ. ເລີ່ມແຕ່ເວລາ 21:30 ເປັນຕົ້ນໄປ ແມ່ນການຮັບຊົມການສະແດງສິລະປະ ແລະ ຮັບຟັງລຳຈາກຄະນະໝໍລຳໃຕ້. ໃນຕອນເຊົ້າຂອງວັນທີ 26 ເມສາ 2026 ເລີ່ມແຕ່ເວລາ 6:30 ເປັນຕົ້ນໄປ ແມ່ນພິທີເກັບອັດຖິ, ສູດສັກອະນິດຈາບັງສະກຸນ, ໃສ່ບາດຖວາຍສັງຄະທານແດ່ພະສົງ ແລະ ຟັງທຳມະເທດສະໜາທົ່ວແຂວງ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນທີ່ສະໂມສອນແຂວງ ໂດຍການເປັນປະທານຂອງທ່ານ ແຫວນເພັດ ລັດດາວົງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຫົວໜ້າຄະນະຮັບຜິດຊອບຊີ້ນຳການກະກຽມສ້າງຕັ້ງຕາແສງຂັ້ນແຂວງ, ມີຄະນະຮັບຜິດຊອບຄົ້ນຄວ້າກະກຽມສ້າງຕັ້ງຕາແສງຂັ້ນແຂວງ, ປະທານ ແລະ ຮອງປະທານຄະນະກຳມະການປົກຄອງເມືອງແປດຕົວເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ຜູ້ເຂົ້າຮ່ວມກໍໄດ້ຮັບຟັງການລາຍງານຜົນສຳເລັດໃນການສ້າງຕັ້ງຕາແສງພາຍໃນແຂວງ ແລະ ທິດທາງແຜນການໃນຕໍ່ໜ້າ. ມາຮອດປັດຈຸບັນ, ການກະກຽມໃຫ້ແກ່ວຽກງານດັ່ງກ່າວ ແມ່ນໄດ້ມີຜົນສຳເລັດຫຼາຍດ້ານ ເປັນຕົ້ນ ດ້ານນິຕິກຳແມ່ນໄດ້ຜັນຂະຫຍາຍແຈ້ງການຂອງຄະນະຈັດຕັ້ງສູນກາງພັກ ກ່ຽວກັບການຊຸກຍູ້ການສ້າງຕັ້ງຕາແສງ ຫັນມາເປັນແຈ້ງການຂອງຄະນະກຳມະການປົກຄອງແຂວງ ກ່ຽວກັບການແບ່ງຂັ້ນຄຸ້ມຄອງ ແລະ ປັບປຸງຮູບແບບການໃຫ້ບໍລິການຢູ່ຂັ້ນຕາແສງ. ພ້ອມນັ້ນ, ຫັນມາເປັນແຈ້ງການຂອງຄະນະຈັດຕັ້ງແຂວງ, ການປະກອບເອກະສານສະເໜີສ້າງຕັ້ງຕາແສງ ແລະ ກຳນົດເວລາພິທີປະກາດ ເປັນຕົ້ນ ມີຂັ້ນຕອນການກະກຽມເນື້ອໃນ, ດ້ານພື້ນຖານໂຄງລ່າງ, ສະຖານທີ່ຕັ້ງສຳນັກງານຕາແສງ, ບຸກຄະລາກອນ, ອຸປະກອນ ແລະ ງົບປະມານ, ເຊິ່ງໄດ້ກຳນົດຕາແສງທັງໝົດໃນທົ່ວແຂວງມີ 38 ຕາແສງ. ໃນນັ້ນໄດ້ສຳເລັດການປະກາດຕາແສງແລ້ວຫ້າຕາແສງ ຄືຕາແສງບຶງໄຊ ເມືອງສາລະວັນ ແລະ ສີ່ຕາແສງຂອງເມືອງວາປີ ຄື ຕາແສງພົມສະຫວັນ, ຕາແສງວາປີ, ຕາແສງນາສຽດ ແລະ ຕາແສງນາລັນ. ສ່ວນບັນດາຕາແສງຂອງແຕ່ລະເມືອງທີ່ຍັງບໍ່ທັນສຳເລັດໃນການປະກາດ ແມ່ນຍັງຢູ່ໃນຂັ້ນຕອນກວດກາດ້ານເນື້ອໃນຕ່າງໆ ຄະນະຮັບຜິດຊອບ. ກອງປະຊຸມຍັງໄດ້ຮ່ວມກັນປຶກສາຫາລື, ປະກອບຄຳຄິດຄຳເຫັນ ເຂົ້າໃສ່ແຜນຈັດຕັ້ງປະຕິບັດໃນຕໍ່ໜ້າ. ໃນຕອນທ້າຍ, ທ່ານ ແຫວນເພັດ ລັດດາວົງ ຫົວໜ້າຄະນະຮັບຜິດຊອບຊີ້ນຳການກະກຽມສ້າງຕັ້ງຕາແສງຂັ້ນແຂວງ ໄດ້ມີຄຳເຫັນຊີ້ນຳ ແລະ ເນັ້ນໃຫ້ຄະນະຮັບຜິດຊອບຄົ້ນຄວ້າກະກຽມສ້າງຕັ້ງຕາແສງຂັ້ນແຂວງ, ປະທານ ແລະ ຮອງປະທານຄະນະກຳມະການປົກຄອງເມືອງ ແລະ ພາກສ່ວນທີ່ກ່ຽວຂ້ອງ ເອົາໃຈໃສ່ໃນການຄົ້ນຄວ້າ, ຄົ້ນຄິດ ຕໍ່ກັບວຽກງານດັ່ງກ່າວ ໃຫ້ສຳເລັດຕາມແຜນການທີ່ວາງໄວ້, ໂດຍສະເພາະແມ່ນແຜນກະກຽມດ້ານຕ່າງໆ, ແຜນກຳນົດພະນັກງານລົງປະຈຳຕາແສງ, ແຜນງົບປະມານບໍລິຫານການໃຊ້ຈ່າຍຢູ່ຂັ້ນຕາແສງ ແລະ ໜ້າວຽກອື່ນໆທີ່ກ່ຽວຂ້ອງ, ໂດຍໃຫ້ປະສານສົມທົບກັນຢ່າງລະອຽດຈະແຈ້ງກັບຄະນະຮັບຜິດຊອບຂັ້ນແຂວງ, ພາກສ່ວນກ່ຽວຂ້ອງ ເພື່ອໃຫ້ຖືກຕ້ອງສອດຄ່ອງ ແລະ ໄປໃນທິດທາງດຽວກັນ. ຫ້ອງການຄະນະຈັດຕັ້ງເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຈັດກອງປະຊຸມຜ່ານຮ່າງບົດສະຫຼຸບຕີລາຄາການນຳພາຊີ້ນຳວຽກງານຮອບດ້ານຂອງຄະນະບໍລິຫານງານພັກເມືອງຫາດຊາຍຟອງ ສະໄໝທີ 8 ປະຈຳເດືອນເມສາ ປີ 2026 ແລະ ວາງທິດທາງແຜນວຽກຈຸດສຸມໃນ 1 ເດືອນຕໍ່ໜ້າ, ເຊິ່ງຈັດຂຶ້ນໃນວັນທີ 28 ເມສາ 2026 ຢູ່ສະໂມສອນປົກຄອງເມືອງຫາດຊາຍຟອງ, ໂດຍການເປັນປະທານຂອງທ່ານ ບົວໄສ ລຸນນາວົງສາ ຮອງເລຂາພັກເມືອງຫາດຊາຍຟອງ, ມີບັນດາຄະນະປະຈຳພັກ, ຄະນະພັກເມືອງ ແລະ ເລຂາແຕ່ລະໜ່ວຍພັກເຂົ້າຮ່ວມ. ທ່ານນາງ ພອນໄຊ ສະຫງ່າສີ ຄະນະພັກເມືອງ, ຮອງຫົວໜ້າຄະນະຈັດຕັ້ງເມືອງຫາດຊາຍຟອງ ໄດ້ລາຍງານບົດສະຫຼຸບ ແລະ ຕີລາຄາໃຫ້ຮູ້ກ່ຽວກັບວຽກງານທີ່ພົ້ນເດັ່ນໃນແຕ່ລະດ້ານ ຢູ່ໃນໄລຍະ 1 ເດືອນຜ່ານມາ, ໂດຍສະເພາະວຽກງານກໍ່ສ້າງພັກທີ່ລົງເລິກຕໍ່ດ້ານການເມືອງ, ແນວຄິດຂອງບັນດາສະຫາຍຄະນະພັກແຕ່ລະຂັ້ນ ແລະ ສະມາຊິກພັກແຕ່ລະໜ່ວຍພັກຮາກຖານ ທີ່ໄດ້ຮັບການຈັດຕັ້ງເຊື່ອມຊຶມບັນດາມະຕິຄຳສັ່ງ, ຂໍ້ກຳນົດຕ່າງໆຂອງພັກລັດໃນແຕ່ລະໄລຍະ ແລະ ນຳເຜີຍແຜ່ຕໍ່ສະມາຊິກພັກທີ່ຢູ່ໃນຄວາມຮັບຜິດຊອບຂອງຕົນຢ່າງຕໍ່ເນື່ອງລຽນຕິດ. ທັງນີ້ກໍເພື່ອຍົກສູງຕໍ່ວຽກງານສຶກສາອົບຮົມການເມືອງແນວຄິດຂອງສະມາຊິກພັກໃຫ້ມີຫຼັກໝັ້ນປະຕິວັດ, ຕື່ນຕົວທາງດ້ານການເມືອງແນວຄິດ ແລະ ຮູ້ທັນຕໍ່ແນວຄິດກົນອຸບາຍຂອງສັດຕູ ແລະ ພ້ອມນີ້ກໍເພື່ອເປັນການຍົກສູງລະດັບຄວາມຮູ້, ຄວາມເຂົ້າໃຈກ່ຽວກັບມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກຢ່າງເລິກເຊິ່ງ, ໂດຍສະເພາະຄວາມຮັບຮູ້ກ່ຽວກັບລັດທິມາກເລນິນ, ຄຸນທາດການເມືອງ, ຄວາມເປັນແບບຢ່າງນຳໜ້ານຳພາ ແລະ ມີຄຸນສົມບັດສິນທຳປະຕິວັດ ເພື່ອເຮັດໃຫ້ລະບົບການຈັດຕັ້ງຂອງພັກມີຄວາມໜັກແໜ້ນເຂັ້ມແຂງ ເພື່ອສືບຕໍ່ນຳພາພາລະກິດເຮັດສຳເລັດໜ້າທີ່ທາງດ້ານການເມືອງໄດ້ເປັນຢ່າງດີ ໂດຍຄຽງຄູ່ກັບການຕ້ານບັນຫາຫຍໍ້ທໍ້, ຂໍ້ຄົງຄ້າງ ແລະ ດ້ານອ່ອນຂອງສະມາຊິກ ທີ່ຍັງມີແນວຄິດຖືເບົາໃນການປະຕິບັດກົດລະບຽບ, ແນວຄິດເຫັນແກ່ຕົວ, ເຫັນແກ່ສິດຜົນປະໂຫຍດສ່ວນຕົວຫຼາຍກວ່າຜົນປະໂຫຍດສ່ວນລວມ. ເນື່ອງໃນໂອກາດສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ລົງມາເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ຢູ່ທີ່ແຂວງໄຊສົມບູນ ໃນວັນທີ 28 ເມສາ 2026 ນີ້, ພະອາຈານໃຫຍ່ອະທິປະໄຕ ໄມຕີຈິດ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຫົວໜ້າຫ້ອງການບໍລິຫານງານສູນກາງ ອພສ ພ້ອມດ້ວຍຄະນະ ໄດ້ເຂົ້າພົບປະການນຳແຂວງ ເພື່ອແຈ້ງຈຸດປະສົງໃຫ້ແກ່ການນຳແຂວງໄດ້ຮັບຊາບ, ໂດຍການຕ້ອນຮັບຂອງປະລິນຍາເອກ ທອງປະເສີດ ໄຊຍະລາດ ຮອງປະທານຄະນະກຳມະການປົກຄອງແຂວງໄຊສົມບູນ ພ້ອມດ້ວຍຄະນະ ໃຫ້ການຕ້ອນຮັບຢູ່ທີ່ຫ້ອງຮັບແຂກຫ້ອງວ່າການແຂວງ. ຫຼັງຈາກນັ້ນ, ພະອາຈານໃຫຍ່ອະທິປະໄຕ ໄມຕີຈິດ ພ້ອມດ້ວຍຄະນະ ໄດ້ພ້ອມກັນເຂົ້າຮ່ວມກອງປະຊຸມເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ຢູ່ທີ່ຫ້ອງປະຊຸມຫ້ອງວ່າການແຂວງ, ມີພະອາຈານ ສຸບິນ ແກ້ວປະເສີດ ຄະນະກຳມະການສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ປະທານ ອພສ ແຂວງໄຊສົມບູນ, ມີຄະນະປະຈຳ ອພສ ແຂວງໄຊສົມບູນ ແລະ ຄະນະສົງທັງສີ່ເມືອງ, ພ້ອມດ້ວຍພະເຖລານຸເຖລະ ສ່ວນຝ່າຍຄາລະວາດເຂົ້າຮ່ວມ, ໂດຍທ່ານປະລິນຍາເອກ ທອງປະເສີດ ໄຊຍະລາດ ຮອງປະທານຄະນະກຳມະການປົກຄອງແຂວງໄຊສົມບູນ, ມີການນຳພາກລັດ, ຄອບຄົວການນຳ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກ່ອນເຂົ້າຮ່ວມກອງປະຊຸມຢ່າງເປັນທາງການ, ປະລິນຍາເອກ ທອງປະເສີດ ໄຊຍະລາດ ໄດ້ຂຶ້ນໄຕ້ທຽນເພື່ອບູຊາພະລັດຕະນະໄຕ. ຈາກນັ້ນ, ພະອາຈານໃຫຍ່ອະທິປະໄຕ ໄມຕີຈິດ ໄດ້ມີຄຳເຫັນກ່າວເປີດກອງປະຊຸມວ່າ, ມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ນີ້ ບໍ່ພຽງແຕ່ເປັນເຂັມທິດເຍືອງທາງໃຫ້ແກ່ການເຄື່ອນໄຫວວຽກງານພຸດທະສາສະໜາໃນທົ່ວປະເທດເທົ່ານັ້ນ, ແຕ່ຍັງເປັນການກຳນົດທິດທາງເພື່ອເສີມຂະຫຍາຍບົດບາດຂອງພະສົງເຂົ້າໃນການສ້າງສາພັດທະນາປະເທດຊາດ, ການປົກປັກຮັກສາວັດທະນະທຳອັນດີງາມ ແລະ ການສ້າງຄວາມສາມັກຄີປອງດອງລະຫວ່າງຊັ້ນຄົນໃນສັງຄົມ, ເພື່ອສ້າງຄວາມຮັບຮູ້ໃຫ້ພະສົງສາມະເນນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າໃຈຢ່າງເລິກເຊິ່ງຕໍ່ກັບທິດທາງແຜນການ 5 ປີຂອງອົງການພຸດທະສາສະໜາສຳພັນລາວ, ເພື່ອຫັນເອົາເນື້ອໃນມະຕິມາເປັນແຜນງານ ແລະ ກິດຈະກຳຕົວຈິງ ໃຫ້ສອດຄ່ອງກັບຈຸດປະສົງພິເສດ ແລະ ທ່າແຮງຂອງແຂວງໄຊສົມບູນ. ຈາກນັ້ນໃນກອງປະຊຸມໄດ້ຮັບຟັງວິໄສທັດ, ທິດທາງແຜນການ, ວຽກງານຈຸດສຸມ ແລະ ແຜນພັດທະນາຂອງອົງການພຸດທະສາສະໜາສຳພັນລາວ, ໄດ້ຮັບຟັງການເຜີຍແຜ່ມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ຈາກພະອາຈານໃຫຍ່ອະທິປະໄຕ ໄມຕີຈິດ, ເຊິ່ງກອງປະຊຸມຜູ້ແທນພະສົງທົ່ວປະເທດສະໄໝທີ 9 ໄດ້ຮັບຮອງເອົາພະອາຈານໃຫຍ່ ມະຫາເວດ ມະເສໄນ ເປັນປະທານສູນກາງອົງການພຸດທະສາສະໜາສຳພັນລາວ, ພະອາຈານມະຫາຄຳມາ ປັນຍາວິຈິດ, ພະອາຈານບຸນສ່ວນ ພັນທະວົງ, ພະອາຈານບຸນທະວີ ປະສິດທິສັກ, ພະອາຈານສີທົນ ໄຊຍະວົງສອນ, ພະອາຈານອະທິປະໄຕ ໄມຕີຈິດ, ພະອາຈານປະລິນຍາເອກ ພວງປະເສີດ ພູມມະວົງ, ພະອາຈານປະລິນຍາເອກ ດຳລົງ ພິມມະຈັກ, ພະອາຈານວັນຄຳ ວົງສາສຸລິນ ເປັນຮອງປະທານສູນກາງອົງການພຸດທະສາສະໜາສຳພັນລາວ. ໃນໂອກາດນີ້, ປະລິນຍາເອກ ທອງປະເສີດ ໄຊຍະລາດ ໄດ້ມີຄຳເຫັນໂອ້ລົມສືບຕໍ່ເສີມຂະຫຍາຍມູນເຊື້ອອັນດີງາມຂອງພຸດທະສາສະໜາ ໃຫ້ມີທ່ວງທ່າກ້າວໜ້າ ແລະ ຂະຫຍາຍຕົວຂຶ້ນເລື້ອຍໆ, ຊຸກຍູ້ສ້າງຄວາມສາມັກຄີພາຍໃນໃຫ້ໜັກແໜ້ນ, ຫັນລົງເລິກເຮັດວຽກຢູ່ຮາກຖານ. ພ້ອມກັນນີ້ກໍໃຫ້ອົງການພຸດທະສາສະໜາສຳພັນລາວຂັ້ນແຂວງ, ຂັ້ນເມືອງ ແລະ ວັດ ຈົ່ງເທດສະໜາເຜີຍແຜ່ແນະນຳໃຫ້ອອກຕົນຍາດໂຍມມີຈິດໃຈຊຸກຍູ້ການຜະລິດ, ແກ້ໄຂຊີວິດການເປັນຢູ່ ແລະ ປົກປັກຮັກສາຮີດຄອງປະເພນີອັນດີງາມຂອງຊາດຂອງເຜົ່າໃຫ້ໝັ້ນຄົງ.